ກທາຍສະບາຍດີ FC ມາພົບກັບແປ້ງອີກແລ້ວ. ມື້ນີ້ນະ ແປ້ງຢູ່ບ້ານເອື້ອຍແສງເນາະ ກໍຄືບ້ານຊ່າງຄູ່ນີ້ແຫຼະ. ບ້ານແປ້ງກໍຢູ່ໃກ້ໆແຖວນີ້ແຫຼະ ຢູ່ໃກ້ກັນ. ແຕ່ວ່າຕອນນີ້ຫັ້ນ ແປ້ງມາບ້ານເອື້ອຍແສງເນາະ ເພາະວ່າເອື້ອຍແສງລາວເຮັດເຂົ້າປຸ້ນ. ມື້ນີ້ຫັ້ນເປັນບຸນພະເວດບ້ານ ເພິ່ນກໍຈະມີເຮັດຕົ້ນເງິນທີ່ມັນເປັນຕົ້ນ ແລ້ວເຮົາກໍເອົາເງິນມາປັກໆໆ ແລ້ວກໍເພິ່ນກໍໄປແຫ່ຢູ່ວັດເນາະ. ເພິ່ນກໍເຮັດສອງມື້ ມື້ນີ້ກໍເປັນມື້ຕັ້ງເນາະ ທີ່ວ່າມື້ເພິ່ນແຫ່ຕົ້ນເນາະ. ແລ້ວກໍຕອນບ່າຍປະມານຈັກໜ້ອຍນີ້ແຫຼະ ດຽວກິນເຂົ້າແລ້ວ ແລ້ວແປ້ງກໍຊິກັບເອື້ອຍແສງກໍຊິພາກັນອອກໄປວັດ. ແລ້ວມື້ອື່ນເພິ່ນກໍຊິມີໃສ່ບາດ ດຽວແປ້ງຈະຖ່າຍຄລິບໃຫ້ເບິ່ງເນາະ ວ່າບຸນປະເພນີນະ ຢູ່ນີ້ເປັນແນວໃດເນາະ ຄືແບບບຸນພະເວດຫັ້ນນະ. ໄປ ດຽວເຮົາເຂົ້າໄປເບິ່ງລາວ. ເບິ່ງໜ້າເຂົ້າປຸ້ນເດີ ເບິ່ງໜ້ານຳເຂົ້າປຸ້ນ ຫາກະເຮັດແລ້ວໃໝ່ໆເດ້ ຊູມເຂົ້າໃກ້ໆ. ມືກ້ອງຄົນສວຍ ຊູມເຂົ້າໃກ້ໆເດ້. ປ້າ ໜ້າມັນເປັນຕາແຊບເນາະ ຄ່ອຍໆຄົນ ມັນຈະໃສ່ຕອນເລືອດ ແບບບໍ່ໄດ້ເຮັດອັນຫຼູຫຼາອີ່ຫຍັງໃດ ເນາະ ເຮັດແບບບ້ານໆເຮົາ. ແມ່ນ ເຮັດແບບບ້ານໆເດ້. ຕາແຊບບໍ່? ກົດໄລໃຫ້ເລີຍ. ມື້ນີ້ລູກສາວມານຳ ສາວໂມນີເດ້. ມື້ນີ້ພັກໂຮງຮຽນເດ້ ເອົາເພິ່ນມານຳ ເພິ່ນມາລ້າງຜັກເດ້ ຊ່ອຍປ້າເພິ່ນ. ໄປວັດນຳໄດ໋ນີ້ ໄປນຳກັນເບິດນີ້ແຫຼະເດ້. ອັນນີ້ກໍຫຼານລູກຊາຍເອື້ອຍແສງ ໂດໂດ. ສະບາຍດີ ເດ້. ອັນນີ້ກໍແຟນເພິ່ນ ນ້ອງໂບ. ນ້ອງຫຍັງກໍໂດ? ນ້ອງໂບ ນ້ອງໂບເດ້. ຊອຍເຫຍື່ອເຂົ້າປຸ້ນ. ຊອຍເຫຍື່ອເຂົ້າປຸ້ນເປັນ 10 ລິດ. ເອົ້າ ຄົນລະເຫຍື່ອ. ມີດ ຖ່າຍເອົາແບບຊີ້ເລີຍບໍ? ຊອຍແດ່ຊອຍວ່ານີ້ມີດຈົນຫັກ. ຜົນງານອາແປ້ງເດ້ນີ້ເຮັດຫັກ. ຊອຍຫອມໃສ່ເຫຍື່ອ ເຮັດແບບໂດຍລວມ ໂດຍລວມມິດ. ຖ່າຍເອົາເຮືອນຄົວແດ່ ຄັກໆ ອາຍຸອາຍະຢູ່. ມາ ກຳລັງ ອັນນີ້ເອົາບາດ ຈັດຕຽມ ຍັງເທື່ອບາດລອບກັບມາ ໄປລົງໂຕະ. ພ້ອມທີ່ຈະເສີບແລ້ວ. ນີ້ຜັກ ຜັກ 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 ເດ້ ສະຫຼັດຈະຊອຍລະ. ອັນນີ້ກິນກັບຕິ. ຕັກນ້ຳເຂົ້າປຸ້ນພ້ອມເສີບໄດ້ບັດນີ້ນະ. ນີ້ ສາວງາມ ຫຼານສາວ ເສີບນ້ຳເຂົ້າປຸ້ນ. ເປັນຕາແຊບ. ແດງ. ມາເດີ ກິນເຂົ້າປຸ້ນ. ນີ້ ຕັກມາແລ້ວ. ເອື້ອຍແສງລາວໃສ່ກະດູກໝູນຳເດ້ ໃສ່ແຕ່ເລືອດນຳ. ເປັນຕາແຊບ. ໂຕແຊບບໍ່ໂຕ? ແຊບນະ. ເດ້ ຂອງພີ່ໂຕຖ້ວຍໃຫຍ່ເດ້. ກິນເບິດຫວາ? ເບິດ. ເກັ່ງແທ້. ເຂົ້າປຸ້ນແຊບ ເດ້. ອັນນີ້ຖ້ວຍຂອງແປ້ງ ກຳລັງຊິກິນ. ບໍ່ມັກນ້ຳຂຸ້ນ ມັກນ້ຳໃສໆ ຕອນນ້ອຍໆຫັ້ນນະ ບໍ່ມັນຫັ້ນນະ. ມັກແບບກິນໃສໆ ເດ້ ກິນໃສໆນີ້ ບໍ່ຕັກຂຸ້ນມັນຫຼາຍ ເອົາບໍ່ນ້ຳໃສ. ມາ ບັດນີ້ຊິກິນເຂົ້າປຸ້ນແລ້ວເດ້ ບັດນີ້ນະ. ກິນເຂົ້າປຸ້ນແລ້ວກະຊິກຽມອອກໄປວັດເລີຍ ເພາະວ່າຕອນນີ້ເຮົາກະ 2 ໂມງເຄິ່ງແລ້ວເດ້. ຢູ່ໃນໃບໂຄສະນາຂອງວັດ ເພິ່ນບອກວ່າເພິ່ນເລີ່ມແຫ່ຫັ້ນ 2 ໂມງເຄິ່ງຂຶ້ນໄປ ຄົນກໍຈະຫຼາຍເນາະ ຊ່ວງນີ້ຢູ່ໃນວັດ ຢູ່ວັດຄົນກໍຈະເລີ່ມຫຼາຍລະ. ເຂົາເຈົ້າກໍທະຍອຍ ທະຍອຍ ທະຍອຍກັນໄປ ແຕ່ລະບ້ານເຂົາເຈົ້າກໍເຮັດຕົ້ນແບບນີ້ເນາະ ແລ້ວເຂົາເຈົ້າກໍຈະທະຍອຍໄປ. ດຽວເຮົາກິນເຂົ້າປຸ້ນແລ້ວກໍເອື້ອຍອ້າຍນ້ອງໜຸ່ມລູກຫຼານນີ້ແຫຼະ ກໍຊິພາກັນອອກໄປເລີຍ. ນະ ກິນແລ້ວລະ ອີ່ມລະ ບາດນີ້ນະ ເບິດລະ. ດຽວຈັກໜ້ອຍຊິກຽມພາກັນອອກໄປວັດ. ຕອນນີ້ກະ 3 ໂມງແລ້ວ ດຽວຊິອອກໄປວັດພຸ້ນລະເນາະ. ຕົ້ນກະລະພຶກ ກະໄດ້ ຫຼືວ່າຕົ້ນສົມໂພດ ຕົ້ນສົມໂພດເນາະ. ມັນເອີ້ນແບບໃດກະໄດ້ຄືກັນ. ບຸນພະເວດ ມັນຕ້ອງມີຕົ້ນນີ້ໄປ ທານຖວາຍບຸນພະເວດເດ້. ໄປເຮັດແຫ່ໄປໃຫ້ຜູ້ລ່ວງລັບ ແຕ່ສັນທຳໃຫ້ອະດີດຄຸນສາມີນະຈ້າ. ຕອນນີ້ເອື້ອຍແສງລາວໂສດ ລາວເຮັດໃຫ້ອະດີດສາມີລາວເສຍໄປແລ້ວຈ້າ. ໂອ້ຍ ດີ ແລ້ວແຕ່ສັດທາເນາະ. ແມ່ນ ໃຜມີ 5 ມີ 10 ເນາະ ໃສ່ໄດ້ເບິດ. ອັນນີ້ແມ່ນເງິນໃບ 2000 ນີ້. ໃສ່ໃນຖົງຢາງກ່ອນ ມັນຈຶ່ງໜີບງ່າຍ ແລ້ວມັນກະຈັ່ງງາມ. ເງິນກະບໍ່ຂາດເນາະ ເງິນກະຈະບໍ່ເຫັນຮອຍກະລະເຟີ້. ໃສ່ນີ້ເນາະ. ອ້າວ ຄືຢູ່ສູງກວ່າເພິ່ນແທ້ລະນີ້ ໃບນີ້ນະ ຄືຢູ່ສູງກວ່າເພິ່ນແທ້. ຕໍ່ຍອດ ຕໍ່ຍອດເດີ ເອົາຕໍ່ຍອດໃຫ້ເພິ່ນ. ຢູ່ຊັ້ນບໍ່ຫຼຸດດອກເນາະ. ດີ ຕໍ່ຍອດສັ້ນໆອີກແມ່ນບໍ່? ມີອີກກໍ ເອົາ ຢ້ານ ບຸນຄ້ຳນຳສູ່ເດີ ຕໍ່ຍອດ. ສາທຸ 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 ໃຫ້ໄດ້ບຸນຫຼາຍໆ. ເອົາໂຕະໃສ່ ອີໂຕະໃສ່ເທົ່າໃດ? ລັງໜຶ່ງ 30000 30000 ໂອ້ ເບິດໂຕ 30000 ເບິດໂຕ 30000 ຄ່າໂຕມີແຄ່ນັ້ນແມ່ນບໍ່? ເດ້ ບໍ່ແມ່ນເບິດລະນີ້ ນັ່ງຢູ່ນີ້ ຊິພາກັນອອກໄປເດ້. ມີແຕ່ຜູ້ສາວກັບຜູ້ບ່າວນ້ອຍເດ້ ສອງສາວຊິອອກໄປນຳ ແລ້ວກະໜຶ່ງສາວນັ້ນ ໜຶ່ງບ່າວນີ້ ສອງບ່າວນັ້ນ. ຈັກໜ້ອຍເຮົາກະອອກໄປແລ້ວ. ໄອໂດໃສ່ເທົ່າໃດ? ເອົາ ໄອໂດຄືມີເງິນບາດ? ເອົາ ຄົນລາວມີເງິນບາດ. ແມ່ນບໍ່? ໄປຫຼິ້ນໄທມາຕິ? ໄປໄທມາແລ້ວ ໄປທ່ຽວໄທມາ. ມີສ່ຳໃດກະໃສ່ ສັດທາ ພໍຕໍ່ຍອດເອົາບຸນນຳກັນ. 20 ໄດ້ 20 ເອົາ 20 ບາດ ສອງຊາວເດ້ຫັ້ນໂດ. ເສັດ ບາດນີ້ຊິຊາວໄປໄວ້ໃສ? ແມ່ອ່ຳປະຕູອີ່ຫຍັງເດ້ ເຂົາເຈົ້າໄປຕ່າງຫາກວະ ຕົວໂທລົມກັນໄປ. ເອົາມາໜີບໃສ່ດູ ຊິໃສ່ນຳໃດ. ໄປ ບາດນີ້ພວກເຮົາກໍຊິກຽມອອກໄປວັດແລ້ວ. ໄປ ນີ້ຕົ້ນໄປແລ້ວເດ້ ໄປ ໄປກະແສງ. ຊິຍັງຫຼາຍຢູ່ເນາະ. ເຮົາມາຮອດແລ້ວກະຈະແຫ່ ນີ້ກະຄືແຫ່ອ້ອມວັດນີ້ສາມຮອບເນາະ. ແຕ່ລະຄົນເຂົາເຈົ້າກະຈະມີກຸບໃຜກຸບມັນ. ແຫ່ແລ້ວ ແລ້ວເຮົາກະເອົາຂຶ້ນໄປເຄນໃຫ້ຄູບາຢູ່ເທິງວັດ. ໃຜແລ້ວ ແລ້ວເຂົາເຈົ້າກະຈະເມືອ. ໄປ ຫຼັງຈາກທີ່ເຮົາແຫ່ແລ້ວຮຽບຮ້ອຍພ້ອມເພິ່ນນຳກິນເນາະ ບາດນີ້ເຮົາກະຊິໄປເຄນໃຫ້ວັດເພິ່ນຢູ່ເທິງ. ເອົາສອງບໍ່? ເອົາ 12 ໂອ້ ໜ່ວຍ 12 ໜ່ວຍຖົງແກ້ວວັນເຮົາ ອຸດໜູນເພິ່ນແດ່ເດີ ເພິ່ນຂາຍຄຳຢູ່ຕະຫຼາດເຊົ້າເນາະ. ເອົາຊັ້ນເດ ເອົາແລ້ວລະບໍ່? ເອົາ ກະແລ້ວລະ ກາບລົງສາມເທື່ອເດີນະ. ກາບງາມໆ. ຍະຖາ ວາລິວະຫາ ປູຣາ ສັ ບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະຣາໂຍ ສຸຂີ ທີ ະມານນີ້. ຈົບແລ້ວບາດນີ້ ກິນເຂົ້າປຸ້ນກັບສາລະວັດ ສາລະວັດ. ເອົາໄປກິນອັນນັ້ນເດີ ເຂົ້າປຸ້ນເດີ ໂຮງທານນ້ຳ ເຮົາຕ້ອງໄປກິນເຂົ້າປອກເຂົ້າປຸ້ນແດ່ ຍັງ ຍັງ. ທັກທາຍສະບາຍດີຕອນເຊົ້າ ມາຕໍ່ກັນມື້ທີສອງຂອງບຸນພະເວດວັດຊ້າງຄູ. ຕອນນີ້ແປ້ງກັບມາຮອດວັດແລ້ວເນາະ ບັນຍາກາດກະຈະເປັນອາກາດດີເນາະ ມື້ນີ້ບໍ່ມີແດດເລີຍ ອາກາດເຢັນ. ເພິ່ນກຽມຊິໃສ່ບາດລະຕອນນີ້ນະ ກະຄົນກະຍັງບໍ່ທັນໄດ້ຫຼາຍປານໃດ ເພາະວ່າມັນກະຍັງເຊົ້າຢູ່ເດ້. ມື້ນີ້ມາກັບບຸນີ ສຸນັນຕຸ ໂຫນຕຸ ເຍ ເທວາ ສຳມະກະຕາ ດູລາ ເທວະດາເຈົ້າທັງຫຼາຍ ຜູ້ຢ້ານຢາຢູ່ທຸກໝູ່ເຫຼົ່າ ວົງໄຟພະນອງ ທຸກຈອມເກົ້າ ແລະ ດິນຖ້ຳ ທຸກວັງນ້ຳ ແລະ ວັງປາ ທັງເຄຫາ ປະປະຕາ ຄີລີ ມີທັງພະຍາອິນ ພະຍາພົມ ພະຍົມມະລາດ ຈະຕຸໂລກະບານທັງສີ່. ທາງຫຼັງບ້ານເພິ່ນກະກຽມຫາພາເຂົ້າໃຫ້ຄູບາ ມີອາຫານ. ເອົາ ໃສ່ ໃສ່ ໃສ່ແມ່ ເອົາໄປໃສ່ເພິ່ນໂລດ ອັນມັນເຫຼືອຈະ ອາສະວະຂະຍະວະຫັງ ນິບພານະສັງຄະຕັງໂຫຕຸ ທຸຕິຍຳປິ ຕະຕິຍຳປິ ສຸທິນັງ ວັດຕະເມ ທານັງ ທານັງ ເມ ປາລິສຸດທັງ ອາສະວະຂະຍະວະ ເວລາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ອະພະຍາປັດຊາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ. ອາໄສວ່າຝາກວຽກຝາກງານ ມາບຳເພັນບຸນບຳເພັນກຸສົນ ເພື່ອສ້າງສົມຄຸນງາມຄວາມດີ ສ້າງບາລະມີໃຫ້ແກ່ເຮົາເອງນັ້ນແຫຼະ ຫຼືວ່າຜູ້ທີ່ລ່ວງລັບດັບຂັນໄປເນາະ. ໂດຍສະເພາະກັນ ເປັນຜູ້ອຸປະຖຳອຸປະຖາກ ທາງດ້ານປັດໄຈທັງສີ່ ເຂົ້ານ້ຳໂພຊະນາອາຫານ ຄືດັ່ງຂະນະນີ້ແຫຼະເນາະ. ມາກິນເຂົ້າສາມັກຄີບັດນີ້ນະ ຕຳບັກຫຸ່ງກັບຕົ້ມເລືອດ ອາຫານແບບບ້ານໆແຕ່ເຊົ້າເລີຍ ຫຼັງຈາກໃສ່ບາດແລ້ວນີ້ ເພິ່ນກໍຈະມີໂຮງທານ ໂຮງທານກໍຈະມີຕຳບັກຫຸ່ງ ຕົ້ມເລືອດແດ່ເນາະ ດຽວໄປຖ່າຍໃຫ້ເບິ່ງ. ແລ້ວກໍຈະມີບັນກວນ ນີ້ ບັນກວນໄດ້ລຽນຄິວ ມື້ນີ້ໄປລຽນຄິວດົນເຕີບລະ ຍັງບໍ່ໄດ້ຮອດເຄິ່ງ. 500,000 ສາທຸ. ໂຮງທານເພິ່ນປີນີ້ກໍບໍ່ຄ່ອຍຫຼາຍປານໃດ. ສ່ວນຫຼາຍແລ້ວກໍຈະແມ່ນຕຳບັກຫຸ່ງ. ເພິ່ນຕໍ່ຍອດ ຕໍ່ຍອດ 300,000 ກີບ. ມີແຕ່ຜູ້ສາວມາຕຳບັກຫຸ່ງ. ຕໍ່ໃສມາ ສຸດທ້າຍໄປບຸນຕໍ່ຍອດ. ຊ່າງຕຳບັກຫຸ່ງເຮົາ ສຸດຍອດ ແຕ່ເຊົ້າໆເລີຍ. ມາກິນຕຳບັກຫຸ່ງ. ແຕ່ເຊົ້າເລີຍ. ເຜັດບໍ່? ເຜັດ. ຫານ້ຳກິນກ່ອນ. ຫານ້ຳກິນ ຫານ້ຳກິນ. ຫາຍຄໍ ໃຫ້ແມ່ຕູ້ມາເສີບ. ເອົາ ແມ່ອອກໃສ່ບາດແລ້ວເບິດແລ້ວບໍ່? ມີຫວາ? ດຽວເຂົາໃສ່ຜັກ. ຫານ້ຳ ຫານ້ຳ. ເຈົ້າເຫັນບໍ່ ເພິ່ນໄປຫອບມາແຕ່ທາງນັ້ນພຸ້ນ. ມັນຮ້ອນນັ້ນຕູ້. ນີ້ເຂົາມານ້ຳ. ແລ້ວຊິໄປເອົານ້ຳມາກິນບໍ່? ເມນູບັນດວນ ດວນທີ່ລໍຄິວຖ້າດົນ ອັນທີ່ໄປລໍຄິວຖ້າດົນ. ສາທຸ ສາທຸ. ແຊບສົມລໍຄິວບໍ່? ແຊບ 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 ແມ່ນບໍ່? ແຊບຫຼາຍ ຫຼາຍຄົນ ສົມມາໄປຕໍ່ຄິວ ແຊບເດີ ຊິມໃຫ້ເຈົ້າ. ໄດ້ໄປຂໍແຕ່ໜ້າເລີຍແຫຼະ. ດຽວຊິມ. ແຊບຫຼາຍ. ແຊບ ມາກິນນະ. ຂໍອີກໄປ. ຂໍໄດ້ ມັນໝົດ ຄິວຍາວເດ້ ກໍຊິຕີຂ້ອຍ. ດຽວພວກຕໍ່ແຖວ ບໍ່ໄປລຽນລະເຮົາບໍ່ໄດ້. ເຮົາບໍ່ໄປລຽນ ຂໍແດ່ແມ່ ຂໍແດ່ ເອົາ ມັນວ່າ ຮ້ອນໆເນາະ ແຊບ ໃໝ່ໆ. ໝູ່ອັນນັ້ນ ໝູ່ສັນນະ. ອີ່ຕົນມື້ນີ້ຂ້ອຍເດ້ ໄປລໍຄິວເອົາບັນກວນ. ແມ່ນ. ຍັງບໍ່ໄດ້ປານນີ້ ທາງນີ້ໄດ້ກິນແລ້ວ. ຜູ້ຊາຍຫວາ? ລູກສາວ ລູກສາວເຮົາເດ້ ເດ້ ເສື້ອຂາວ ແມ່ນລະ. ຈັກກັບລູກຢູ່ພຸ້ນແກນະພຸ້ນ ໜ້າຈະກິນບັນກວນລະພຸ້ນ ແມ່ກັບລູກ. ເພິ່ນຢາກໄດ້ອັນນີ້ຄືກັນ ວ່າຈະເລີກອັນໄທບ້ານແລ້ວ ໄປລຽນເລີຍ. ອັນນີ້ເອີ້ນຫຍັງ? ຕົວເອງເອີ້ນຫຍັງ? ບັນກວນໄຂ່. ໂອ້ ບັນກວນໄຂ່ຊະຫວາ? ບັນກວນໄຂ່. ເຂົາເຮັດແນວໃດນີ້? ຂ້ອຍລະນຶກວ່າແມ່ນບັນ ເຂົາເອົາ ຫຼັງຈາກທີ່ໄປຖ້າຄິວດົນ ມື້ນີ້ໄດ້ບັນກວນມາແລ້ວ. ຮະ ວາງນີ້ລູກ. ນີ້ໜ້າຕາຂອງບັນກວນ. ບັນກວນນີ້ກໍຄືເປັນອາຫານທາງ ຊິວ່າທາງຫວຽດນາມກໍວ່າແມ່ນ ກໍຈະມີແປ້ງ ຂ້າງໃນກໍຈະມີໄສ້ໝູສັບ ແລ້ວກໍມີຍໍນີ້ ແລ້ວກໍມີນ້ຳແຈ່ວຫວານ ແລ້ວກໍໃສ່ບັກນາວ. ເອົາ ມື້ນີ້ລູກ ປຸງໄຂ່ນ້ຳແຈ່ວ. ລູກກໍຍັງອອກຢູ່. ແຊບບໍ່? ໄປ ຫຼັງຈາກທີ່ກິນເຂົ້າກິນນ້ຳຮຽບຮ້ອຍແລ້ວເນາະ ໃສ່ບາດກັນແລ້ວເບິດລະ ບັດນີ້ແປ້ງກໍຊິໄດ້ຂໍປິດຄລິບກ່ອນເນາະ. ຂໍຂອບໃຈຫຼາຍໆເນາະ ສຳລັບ FC ຜູ້ທີ່ຕິດຕາມແປ້ງເນາະ ຜູ້ທີ່ກົດໄລ້ ກົດຕິດຕາມ ຫຼືວ່າຄອມເມັນອີ່ຫຍັງກໍຕາມແຕ່ເນາະ ແປ້ງກໍຂໍຂອບໃຈຫຼາຍໆເນາະ ແລະແປ້ງກໍຊິພະຍາຍາມເຮັດຄລິບອອກມາໃຫ້ເບິ່ງຢູ່ເລື້ອຍໆເນາະ. ມັກໃຫ້ແປ້ງເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ໂອເຄ ບັດນີ້ແປ້ງກໍຊິຂໍຕົວກັບກ່ອນ. ບາຍບາຍ.